ສະບາຍດີ, ມື້ນີ້ກໍມາພົບກັບບ່າວລາວຊາວສະຫວັນເນາະ. ມື້ນີ້ກໍຊິມານຳສະເໜີການແກງເຫັດປວກເນາະ. ອັນນີ້ກໍເປັນຄລິບແລກຂອງຂ້ອຍເນາະ. ຂ້ອຍກໍບໍ່ເຄີຍເຮັດ, ຫາກໍເຮັດຄລິບແລກ, ເປັນຈັ່ງໃດກໍສາມາດຕິຊົມເວົ້າກັນໄດ້ເນາະ. ຂ້ອຍກໍໄດ້ແວະຊື້ເຫັດປວກໃນໄລຍະທາງທີ່ຂ້ອຍກັບບ້ານເນາະ, ຂ້ອຍມາແຕ່ວຽກເນາະ. ອັນນີ້ກໍເປັນທາງທີ່ກັບບ້ານກັບຫ້ອງຂ້ອຍ ບ່ອນຂ້ອຍຢູ່ຫັ້ນແຫຼະ, ຜູ້ຫົນທາງກໍມີແຕ່ຂີ້ຕົມ. ຊ່ວງນີ້ກໍເປັນຍາມຝົນ, ທາງ ປານທາງໄປສະຫວັນເນາະ ບໍ່ແມ່ນງ່າຍ. ກໍເອົ້າ ມັນກໍເປັນເຂດນອກນະ, ຕັດພາບມາຮອດທາງຍ່າງ. ອັນນີ້ກໍເປັນທາງໃກ້ຊິຮອດເຮືອນຮອດຫ້ອງນີ້ນະ. ຕໍ່ໜ້ານັ້ນກໍຊິເປັນຄົວ, ຄົວຈັກເພິ່ນເຮັດມາແຕ່ໃສ, ເຮັດແລ້ວປະມານປີສອງປີນີ້ແຫຼະ, ມາແຕ່ຂົວຂ້າມແມ່ນ້ຳຂອງເນາະ. ກໍຕັດພາບມາຮອດຕອນຮອດຫ້ອງເນາະ, ກໍຈັກຂົນເຄື່ອງອີລຸງຕຸງນັງລົງສຳມະປິຫັ້ນແຫຼະ. ມາຮອດຫ້ອງກໍໄຂຕູ້ຫ້ອງເຂົ້າໄປພັກຜ່ອນຈັກໜ້ອຍ ແລ້ວກໍ ກຽມໂຕກຽມໃຈລ້າງເຫັດທີ່ເຮົາຊື້ມາ. ເຫັດກໍເປັນຢາກອອກເຫັດເຖົ້ານີ້ ເຮົາເຫັດເຖົ້ານີ້ຈັກໜ້ອຍເນາະ, ຂ້ອຍກໍຊື້ໃນລາຄາ 100,000 ກໍບໍ່ຮູ້ວ່າພໍຊື້ບໍ່. ບ້ານພີ່ບ້ານນ້ອງ ບ້ານສູ່ເຈົ້າ ເຂົາຂາຍລາຄາກັນເທົ່າໃດ ພໍຊື້ບໍ່? ຄອມເມັນບອກກັນໄດ້ເດີ. ມາຂ້ອຍກໍລ້າງຂູດເທື່ອລະດອກສອງດອກໄປຊັ້ນແຫຼະ, ຂ້ອຍກໍແຊ່ນ້ຳເກືອມ້ຽນ ລ້າງເປັນຊົ່ວໂມງສອງຊົ່ວໂມງຫັ້ນແຫຼະ, ຂູດຜູ້ດຽວເນາະ ຖ້ານ້ອງສາວມາແຕ່ວຽກ. ຫຼັງຈາກນັ້ນກໍແຊ່ນ້ຳເກືອແລ້ວ ຂ້ອຍກໍມາເສີດອອກປະມານສອງສາມນ້ຳພຸ້ນແຫຼະ ຈົນເມື່ອຍ. ປານນັ້ນກໍກິນກໍຍັງມີແຕ່ຂີ້ດິນເນາະ, ມັນເປັນເຫັດເຖົ້າເນາະ, ມັນຕາກຝົນຈາກຫຍັງແດ່, ຊິຊື້ເຫັດໜຸ່ມເຫັດຫຍັງມາກໍບໍ່ມີເງິນ. ມາຂ້ອຍກໍຖູໃບຖູຫຍັງຫັ້ນແຫຼະ, ບໍ່ແມ່ນງ່າຍ ກໍເວລາຖູເນາະ, ມັນເປັນເຫັດເຖົ້າກໍຢາກເລະຢາກຫັກໄປນຳແດ່. ຫຼັງຈາກນ້ອງສາວເລີກວຽກ ເພິ່ນກໍໄດ້ຊື້ຜັກຕິ້ວມາ ແລ້ວກໍຜັກອີ່ຕູ່ ໝາກບວບ, ເພິ່ນມັກໝາກບວບ ເອົາໝາກບວບມາແກງໃສ່ ເພິ່ນວ່າແຊບ. ຫຼັງຈາກນັ້ນເພິ່ນກໍມາຕຳໝາກເຜັດກຽມແກງອີ່ຫຍັງ, ຕຳແລ້ວເພິ່ນກໍເອົາເຫັດໃສ່ໝໍ້ ແລ້ວກໍແກງຕາມສູດເພິ່ນນັ້ນແຫຼະ, ໃສ່ໝາກບວບທີ່ເພິ່ນຊື້ມາຫັ້ນ ແລ້ວກໍໃສ່ແປ້ງນົວ ໃສ່ປາແດກ, ເພິ່ນກໍມັກປາແດກນີ້ແຫຼະເນາະ, ເພິ່ນກໍໃສ່ສອງປາແດກ, ປາແດກອັນໜຶ່ງເພິ່ນກໍຍັງບໍ່ພໍ ໃສ່ທັງສອງອັນ. ຫຼັງຈາກນັ້ນກໍສຳເລັດກຽມເສີບ, ເພິ່ນກໍກຽມເຂົ້າກຽມນ້ຳ ຕັກສອງຖ້ວຍກິນສອງຄົນ, ໝໍ້ບັກໃຫຍ່ ບໍ່ຮູ້ວ່າຊິເບິດບໍ່. ຫຼັງຈາກນັ້ນເພິ່ນກໍຊີມ ຖືວ່າເຂົ້າປາກ ແລ້ວກໍຍົກໂປ້ໃຫ້ ສະແດງວ່າສຸດຍອດແລ້ວ. ເຮົາມາຮອດນີ້ ການແກງເຫັດປວກກໍສິ້ນສຸດ. ມີແຕ່ພົບກັນຄລິບໜ້າ, ບໍ່ຮູ້ວ່າຕໍ່ໄປເຮົາຊິເຮັດຄລິບຫຍັງລົງເນາະ. ອັນນີ້ກໍເປັນຄລິບແລກຂອງເຮົາ.